ມາຕໍ່ຢູ່ໃນຂໍ້ທີ 35 ຂອງບົດເສັງຈົບຊັ້ນ ມ.4 ເນາະ ວິຊາທຳມະຊາດໃນຊ່ວງຮຽນ 2023-2024. ເປັນແນວໃດ ເຮົາໄປອ່ານຄຳຖາມນຳກັນເລີຍ. ຄືຄຳຖາມເພິ່ນໃຫ້ມາແມ່ນ ຂໍ້ໃດແມ່ນສົມຜົນກະແສໄຟຟ້າສະຫຼັກເນາະ ກະແສໄຟຟ້າສະຫຼັກ ທີ່ມີຄ່າມີຜົນແມ່ນ 2 ອຳເປ ຂວດທີ່ແມ່ນ 50 ເຮີດເນາະ 50 ເຮີດ ຕາມນີ້ເລີຍ. ເພິ່ນໝາຍມາແມ່ນຂໍ້ທີ່ຖືກຄືຂໍ້ ຂ ແລ້ວເນາະ. ແຕ່ກ່ອນເຮົາຈະຮູ້ວ່າຖືກແມ່ນຂໍ້ໃດ ເຮົາຕ້ອງໄດ້ໄປແກ້ຄືກັນ ຕາມແຕ່ລະຕົວນີ້. ເຮົາມາສັງເກດສົມຜົນເລີຍ ກໍຄືທາງຫຼັງຄ່າຂອງຊິນໃນແຕ່ລະຄຳຕອບເນາະ. ຊິນ 314T ອັນນີ້ກໍຊິນ 314T ຊິນ 314T ຊິນ 314T. ສະນັ້ນ ຖ້າເຮົາແກ້ຕົວທາງໜ້າໄດ້ນີ້ ເຮົາຮູ້ເລີຍວ່າອັນໃດຖືກ ອັນໃດຜິດເນາະ ຮູ້ເລີຍ. ສະນັ້ນ ກ່ອນເຮົາຈະໄປແກ້ ເຮົາກໍໄປຂຽນ ອາຈານຈະຂຽນຕາມຫຼັກການແກ້ມາເລີຍເນາະ ໃຫ້ຮູ້ກ່ອນ ສິ່ງທີ່ຮູ້. ໃຫ້ຮູ້ ແລ້ວກໍມີຄ່າມີຜົນເນາະ ຄື I ກະແສໄຟຟ້າເທົ່າ 2 ອຳເປ ຮາກຂັ້ນສອງຂອງ 2 ອຳເປ ແລ້ວກໍມີຂວດທີ່ເປັນ F ເນາະ ເປັນ 50 ເຮີດ ແບບນີ້. ຫຼັງຈາກນັ້ນໃຫ້ເຮົາຊອກຫາສົມຜົນເນາະ ກໍຄືເຮົາຊອກຫາສົມຜົນ I ນີ້ແຫຼະ ຊອກ I ນ້ອຍ ຄືສົມຜົນກະແສໄຟຟ້າເນາະ ແບບນີ້. ບົດແກ້ນີ້ເຮົາກໍຈະໄປຊອກຫາກະແສໄຟຟ້າໃຫຍ່ສຸດເນາະ ຊອກຫາກະແສໄຟຟ້າໃຫຍ່ສຸດ ຫຼືວ່າຈາກສົມຜົນຂອງໄຟຟ້າກະແສ ເຮົາຮູ້ແລ້ວວ່າ ອາຈານຈະຂຽນອັນນີ້ເລີຍເນາະ ບົດແກ້ ກ່ອນອື່ນນີ້ເຮົາຂຽນສົມຜົນມາກ່ອນເລີຍ ກໍຄືຈາກສົມຜົນໄຟຟ້າ ສົມຜົນກະແສໄຟຟ້າສະຫຼັກເນາະ ຈາກສົມຜົນໄຟຟ້າກະແສສະຫຼັກ ເຮົາມີ I ນ້ອຍຫັ້ນແຫຼະເນາະ ເທົ່າໄປ I max ແລ້ວກໍຊິນໂອເມກາຄູນ T ແບບນີ້ເນາະ ຫົວໜ່ວຍອາດຈະເປັນອຳເປໄປ ສ່ວນຫຼາຍຫົວໜ່ວຍກໍເປັນອຳເປຫັ້ນແຫຼະເນາະ. ບາດນີ້ມັນມາຕົກກັບຮູບຮ່າງຂອງຄຳຕອບແຕ່ລະອັນຢູ່ເທິງນີ້ແລ້ວເນາະ. ພຽງແຕ່ວ່າເຮົາໄປຊອກຫາ I max ຊອກຫາໂອເມກາ ມັນກໍໄດ້ແລ້ວ. ແຕ່ຄຳຕອບທີ່ໃຫ້ມາແມ່ນໂອເມກາມັນ 314T ຄືກັນເນາະ ໝາຍເຖິງ 314 ຫັ້ນແຫຼະ 314 314 ຄືກັນ. ສະນັ້ນເຮົາບໍ່ຕ້ອງເປັນຊອກໂອເມກາກໍໄດ້ ເຮົາໄປຊອກ I max ໄດ້ ເຮົາກໍຮູ້ຄຳຕອບເລີຍເນາະ. ສະນັ້ນ ເນື່ອງຈາກເຮົາມີຂວດເຂັມກະແສໄຟຟ້າມີຜົນແລ້ວ ໃນຄຳຕອບ ຄຳຖາມທີ່ເພິ່ນໃຫ້ມາເນາະ. ສະນັ້ນເຮົາໄປຊອກ I max ໄດ້ເລີຍ ຄືຈາກສູດນີ້ເນາະ. ຊອກຫາ I max ເທົ່າໃດ ຈາກສູດ I ເທົ່າ I max ຫານໃຫ້ກັບຮາກຂັ້ນສອງຂອງ 2 ແບບນີ້ເນາະ. ແຕ່ເຮົາຢາກໄດ້ I max ເຮົາກໍຖອນ I max ກໍຈະເທົ່າຢູ່ເປັນ I ຮາກຂັ້ນສອງຂອງ 2 ແບບນີ້ຄູນກັນເນາະ ແທນຄ່າໄປເລີຍ I ກໍເປັນຮາກຂັ້ນສອງຄືກັນ ສະນັ້ນກໍຈະເປັນຮາກຂັ້ນສອງຂອງ 2 ຄູນຮາກຂັ້ນສອງຂອງ 2 ຮາກຂັ້ນສອງຂອງຕົວເລກຄືກັນ ມາຄູນກັນ ມັນກໍອອກຕົວເລກນັ້ນຫັ້ນແຫຼະເນາະ ມັນກໍຈະອອກ 2 ຄືເກົ່າເນາະ. ໝູນໄດ້ກໍເປັນອຳແປ. ສະນັ້ນຄ່າ I max ເທົ່າໄປ 2 ອຳແປ. ອັນນີ້ I max ເທົ່າ 2 ອຳແປ. ເຮົາມາເບິ່ງສົມຜົນຂອງມັນຢູ່ໃນນີ້ເນາະ. I max ຢູ່ໃນນີ້ເປັນ 2 ເລກ 2 ເດ້. ຕົວໜ້າຊິນຕ້ອງເປັນເລກ 2. ສະນັ້ນ ຄຳຕອບທີ່ເຮົາມາເບິ່ງວ່າອັນໃດຖືກແທ້ ທາງໜ້າຊິນເປັນເລກ 2 ເທົ່ານັ້ນເນາະ. ນີ້ ຢູ່ໃນຂໍ້ ຂ ເປັນເລກ 2 ເພາະວ່າຕົວອື່ນບໍ່ມີເລກ 2. ອັນນີ້ເປັນຮາກຂັ້ນສອງຂອງ 2 ສ່ວນ 2 ອັນນີ້ເປັນຮາກຂັ້ນສອງຂອງ 2 ອັນນີ້ເປັນ 2 ຮາກຂັ້ນສອງຂອງ 2. ສະນັ້ນ ເລກ 2 ຕົວດຽວກໍຄືຂໍ້ ຂ. ສະນັ້ນຂໍ້ ຂ ເປັນຂໍ້ທີ່ຖືກເນາະ. ແຕ່ວ່າອາຈານຈະແກ້ຊອກຫາໂອເມກາຕື່ມ. ຄຳວ່າ 314 ນີ້ມາແຕ່ໃສ ອັນນີ້ເນາະ ກໍຄືຄ່າຂອງໂອເມກາໃນສົມຜົນຫັ້ນແຫຼະເນາະ. ອັນນີ້ແມ່ນອາຈານຈະຊອກສັ້ນໆຢູ່ໃນນີ້ເນາະ ຂຽນວ່າ ຊອກຫາໂອເມກາຈາກສູດ ໂອເມການີ້ເທົ່າ 2 ປີ F ແບບນີ້ເນາະ. ກໍເລີຍເທົ່າເປັນ 2 ຄູນປີຄູນ F ແມ່ນ 50 ຄວນທີ່ ທີ່ເພິ່ນໃຫ້ມາ 50 ຢູ່ໃນສິ່ງທີ່ຮູ້ເນາະ ກໍຈະໄດ້ 2 ຄູນ 50 ກໍຄື 100 ປີ ແບບນີ້ເນາະ. ແທ້ມັນກໍ 100 ປີມັນກໍໄດ້ແລ້ວ ແຕ່ວ່າເພື່ອເປັນຕົວເລກບໍ່ມີປີຫັ້ນ ເຮົາກໍເລີຍຕ້ອງໄດ້ແທນອີກເນາະ ຕ້ອງໄດ້ແທນອີກ ຄືອັນນີ້ອາຈານໃສ່ຫົວໜ່ວຍໄປແລ້ວ ແຕ່ວ່າຖ້າເຮົາແທນເຂົ້າໄປອີກກໍຄືຈະເປັນ 100 ຄູນປີແມ່ນ 3.14 ເນາະ ກໍຈະເປັນ 314 ເມື່ອຄູນ 100 ໄປແລ້ວຈະກາຍມາເປັນ 314 ແລ້ວກໍຈະໄດ້ຄ່າຕົວນີ້ຢ່າງນີ້ເນາະ ເປັນຄ່າຂອງຄວນໄວໝູ່ ຫຼືຄ່າໂອເມການີ້ເປັນຄຳຕອບ ມັນອອກ 314 ຢູ່ແລ້ວເນາະ ເພາະວ່າຢູ່ໃນສົມຜົນມັນມີທຸກຕົວເປັນ 314. ສະນັ້ນ ຕົວນີ້ເຮົາບໍ່ຈຳເປັນແກ້ກໍໄດ້ ເຮົາແກ້ອອກຄ່າຂອງ I max ນີ້ ໂດຍທີ່ເຮົາຮູ້ວ່າ I max ຢູ່ທາງໜ້າຊີນ ເຮົາກໍມາເບິ່ງສົມຜົນມັນກໍຖືກແລ້ວເນາະ ສົມຜົນຢູ່ທາງໜ້າຊີນມັນກໍຖືກແລ້ວ. ສະນັ້ນຢູ່ໃນຂໍ້ທີ 35 ກໍຈະມີປະມານນີ້ ຄືເຮົາແກ້ໄດ້ຕົວດຽວເນາະ ຊອກຫາຄ່າຂອງ I max ເນາະ ກະແສໄຟຟ້າໃຫຍ່ສຸດ ມັນກໍໄດ້ລະຈາກສູດ I ຈາກສູດກະແສໄຟຟ້າມີຜົນມາເນາະ. ໂອເຄ ສະນັ້ນຂໍ້ນີ້ໝົດເທົ່ານີ້ 35.